ວິທີຖະໜອມໜໍ່ໄມ້ໄວ້ກິນໜ້າແລ້ງເນາະພີ່ນ້ອງ, ເກັບຮັກສາແບບໃດບໍ່ໃຫ້ມັນເນົ່າມັນບູດ. ອັນນີ້ສາວນາງກໍຖາມຄືກັນເດີທຸກຄົນເອີຍ, ບໍ່ເຄີຍເຮັດຄືກັນ, ມາລອງຜິດລອງຖືກໄປນຳກັນວ່າມັນຊິທົນຢູ່ບໍ່. ສາວນາງເຄີຍເຮັດຖົງໜໍ່ໄມ້ກະແສນເນາະພີ່ນ້ອງ, ຕໍ່ມາໄດ້ 2 ທິດແລ້ວມັນເນົ່າທຸກຄົນເອີຍ, ບໍ່ທັນຮອດໜ້າແລ້ງຊ້ຳ. ບໍ່ຫຼາບບໍ່ຈື່ເນາະພີ່ນ້ອງ, ໜໍ່ໄມ້ເຕັມດົງເຕັມປ່າ. ລະດູນີ້ສາວນາງເອົາໜໍ່ໄມ້ຫຼາຍເດີທຸກຄົນເອີຍ ມາເຮັດໜໍ່ຖົງ. ໃຜມີວິທີ ຫຼືວ່າສູດຕາຍຕົວເນາະພີ່ນ້ອງ, ບອກສາວນາງໄດ້ເດີທຸກຄົນເອີຍ. ສາວນາງຢາກເກັບໄວ້ກິນໄວ້ແກງສູ່ພີ່ນ້ອງກິນຍາມແລ້ງຫັ້ນແຫຼະ. ດຽວເບິ່ງໜໍ່ໄມ້ຫຼາຍ ມີແຕ່ໜໍ່ງາມໆຂາວໆ ຈົນພຸ້ນເນາະພີ່ນ້ອງ. ສາວນາງກໍຊິເອົາມາໃບໆ ແຕ່ວ່າບໍ່ລ້າງເດີທຸກຄົນເອີຍ, ກັນວ່າຢ້ານມັນເປື່ອຍ. ສາວນາງກໍຊິຜ່າເປັນສ້ຽງນ້ອຍໆເນາະພີ່ນ້ອງ, ແລ້ວກໍຊິມາປ້ອນໃສ່ຖົງ ເອົາພໍດີໃຫ້ໄດ້ບາດແກງເນາະພີ່ນ້ອງ ຕໍ່ຖົງໜຶ່ງ. ບາງຄົນກໍບອກວ່າ ສາວນາງເອີຍ ຍັດໃສ່ຖົງ ແລ້ວກໍມັດປາກພໍຫຼວມໆ ແລ້ວເອົາໄປໃສ່ໝໍ້ໜຶ້ງຕົ້ມວ່າຊັ້ນ. ເອົາພໍດີມັນເຫຼືອງປ່ຽນສີເນາະພີ່ນ້ອງ, ແລ້ວກໍມາເຢັນນ້ຳອອກ ແລ້ວມັດຖົງໃຫ້ແຫ້ງ ບໍ່ໃຫ້ອາກາດເຂົ້າ. ສ່ວນວ່າສູດທີສອງເນາະພີ່ນ້ອງ, ສູດຂອງສາວນາງເອງນີ້ນະ, ຍັດໃສ່ຖົງ ແລ້ວກໍເອົາໄປໜຶ້ງເດີທຸກຄົນເອີຍ, ຈົນວ່າມັນປ່ຽນສີໄດ້ຊົ່ວໂມງປາຍ. ສູດຂອງສາວນາງນີ້ຊິໃຊ້ເວລາໜ້ອຍໜຶ່ງ, ແຕ່ວ່າຜູ້ໃດຢາກເລັ່ງລັດຂັ້ນຕອນເນາະພີ່ນ້ອງ, ຢາກໄດ້ແບບຊົວໆ ແນະນຳໃຫ້ເອົາສູດທີໜຶ່ງເດີທຸກຄົນເອີຍ, ໜຶ້ງໃສ່ໝໍ້ຕົ້ມ ຮັບຮອງໄດ້ກິນຮອດໜ້າແລ້ງເດືອນ 4 ເດືອນ 5 ພຸ້ນແຫຼະທຸກຄົນ. ແລະນີ້ກໍຄືຜົນງານຂອງສາວນາງເນາະພີ່ນ້ອງ, ປະມານແປດເກົ້າຖົງ.